ປັດຈຸບັນລາວຍັງມີຜູ້ຕິດເຊື້ອ HIV ທີ່ຍັງມີຊີວິດສະສົມ 21,363 ຄົນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ຫຼັງຈາກທີ່ຂ່າວເສດຖະກິດການຄ້າ ພວກເຮົາໄດ້ນຳສະເໜີຂໍ້ມູນຄ່າວໆກ່ຽວກັບຍອດຜູ້ຕິດເຊື້ອ HIV ອອກໄປ, ເຫັນວ່າປະຊາຊົນລາວກໍຄືແຟນຂ່າວໃຫ້ຄວາມສົນໃຈຫຼາຍ, ຢາກຮູ້ຂໍ້ມູນຫຼາຍຂຶ້ນ. ມື້ນີ້ພວກເຮົາມາເບິ່ງນຳກັນຜົນລວມຜູ້ຕິດເຊື້ອຢູ່ ສປປ ລາວ ຂອງພວກເຮົາ, ອີງຕາມການລາຍງານຈາກສູນຕ້ານເອດ ແລະ ພະຍາດຕິດຕໍ່ທາງເພດສຳພັນໃຫ້ຮູ້ວ່າ ປັດຈຸບັນຢູ່ໃນລາວເຮົາແມ່ນຍັງມີຈຳນວນສະສົມຜູ້ຕິດເຊື້ອ HIV ທີ່ຍັງມີຊີວິດ 21,363 ຄົນ, ຜູ້ຕິດເຊື້ອທີ່ມີໜ້າປິ່ນປົວດ້ວຍຢາຕ້ານເອດຈຳນວນ 14,314 ຄົນ. ເວົ້າສະເພາະຕົວເລກລາຍງານປີ 2025 ນັບແຕ່ເດືອນມັງກອນເຖິງເດືອນກັນຍາ ພົບຜູ້ຕິດເຊື້ອ HIV ຈຳນວນ 1,617 ຄົນ, ໃນນີ້ 53% ແມ່ນກຸ່ມໄວໜຸ່ມທີ່ມີອາຍຸລະຫວ່າງ 15 ຫາ 29 ປີ. ໃນນີ້ກໍມີຫຼາຍກຸ່ມຄົນທີ່ຕິດເຊື້ອ, ຈັດລວມໆກັນເກືອບ 20 ກຸ່ມ, ແຕ່ພວກເຮົາຈະເອົາຫ້າກຸ່ມທີ່ມີຜູ້ຕິດເຊື້ອຫຼາຍສຸດ ໃນນັ້ນ ອັນດັບໜຶ່ງ ໄດ້ແກ່ກຸ່ມກຳມະກອນທົ່ວໄປ, ກວມເຖິງ 25.9% ຂອງຍອດຜູ້ຕິດເຊື້ອທັງໝົດ. ຮອງລົງມາແມ່ນກຸ່ມຊາວນາ, ກວມ 19.6%, ຕາມມາດ້ວຍອາຊີບຄ້າຂາຍ, ນັກທຸລະກິດ ກວມ 9.6%, ແມ່ເຮືອນຖືວ່າຢູ່ອັນດັບສີ່ ແລະ ກຸ່ມທີຫ້າແມ່ນພະນັກງານລັດ. ນອກນີ້ກໍມີພະນັກງານໃນສະຖານບໍລິການ, ນັກຮຽນນັກສຶກສາ, ພະນັກງານເສີມສວຍອື່ນໆອີກ. ສຳລັບຜູ້ທີ່ມີຄວາມສ່ຽງແມ່ນໃຫ້ໄປກວດເລືອດເບິ່ງເພື່ອຄວາມໝັ້ນໃຈ. ມີສະຖານທີ່ບໍລິການກວດເລືອດຊອກຫາການຕິດເຊື້ອ HIV ນັບແຕ່ຂັ້ນສູນກາງ, ແຂວງ, ເມືອງ ແລະ ສຸກສາລາບາງແຫ່ງ, ລວມທັງໝົດ 196 ແຫ່ງ, ສາມາດຂະຫຍາຍຕາໜ່າງປິ່ນປົວຜູ້ຕິດເຊື້ອ HIV ແລະ ເປັນພະຍາດເອດໄດ້ຢູ່ທຸກໂຮງໝໍແຂວງ ແລະ ບາງເມືອງ. ສະນັ້ນ ເພື່ອເປັນການເຊີນຊວນໃຫ້ສັງຄົມອອກຫ່າງຈາກຄວາມສ່ຽງໃນການຕິດເຊື້ອ HIV ແລະ ໂລກເອດ, ວັນສາກົນຕ້ານເອດ ວັນທີ 1 ທັນວາ ຂອງທຸກໆປີ ເລີ່ມແຕ່ປີ 1988 ເປັນຕົ້ນມາ, ແຕ່ລະປະເທດແມ່ນຈະມີການສ້າງຂະບວນການວັນສາກົນຕ້ານເອດ ແມ່ນເພື່ອໂຄສະນາ ແລະ ປຸກລະດົມໃຫ້ປະຊາຊົນໃນຂອບເຂດທົ່ວໂລກໄດ້ມີຄວາມສາມັກຄີ, ເປັນເຈົ້າການໃນການຮ່ວມແຮງຮ່ວມໃຈກັນ ເພື່ອກັນ ແລະ ຄວບຄຸມເຊື້ອ HIV, ພະຍາດເອດ ແລະ ຖືໂອກາດນີ້ສະແດງເຖິງຄວາມອາໄລຕໍ່ຜູ້ຕິດເຊື້ອ HIV ໄດ້ເສຍຊີວິດຍ້ອນພະຍາດເອດນຳອີກດ້ວຍ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.